ຄົນຈອນນີ່. ຖ້າຜູ້ໃດຢາກອາບກໍມາອາບນຳກັນເດີ. ອັນນີ້ຄືເປັນຜູ້ສາວໂສດ ຫຼືບໍ່ຮະ? ມຸດ ມຸດເງີ ເປັນຕາມ່ວນເນາະ. ແມ່ນ ມ່ວນຫຼາຍເດ້ບ້ານເຮົາເດ້ ເຈົ້າດຳລົງຊີວິດ ຕາຮັກຫຼາຍເລີຍ. ອັນນີ້ສາວເຈີຍ ສາວເຈີຍ ສາວຮຽນ ສາວມ່ອນບໍ່? ສາວຈອນ ຈອນ ເອົາ. ອັນນີ້ຄືນ້ອງໆໄປອາບນ້ຳທຸກຄົນ. ປູ້ ມັນກະຊິລຳບາກຫຼາຍ. ປູ້ ນ້ຳເຊລະນອງມັນໄກເຕີບເດ້ທຸກຄົນເອີຍ. ໄປ ເບິ່ງເສັ້ນທາງທີ່ນ້ອງໄປອາບນ້ຳທຸກຄົນ. ບັນຍາກາດຍາມແລງໆ. ເປີດເດີຈອນ. ຕະເບິ່ງເກີດບໍ່ ດັກແດ່ບໍ່ງຽບບໍ່? ເອີ ຄັນເວລາໄປກາງຄືນນີ້ ໜ້າຊິອັນຕະລາຍທຸກຄົນເອີຍ. ມັນເປັນປ່າເປັນດົງເດ້ ບ່ອນເສັ້ນທາງນ້ອງໄປອາບນ້ຳນີ້ ເຫັນບໍ່ທຸກຄົນ? ເອີ ບໍ່ໄດ້ໄກເນາະ ທາງນີ້ເນາະ. ເອີ ອັນນີ້ມີແຕ່ກໍໄມ້ໄຜ່ເລີຍທຸກຄົນ. ມັນເປັນນ້ຳເດ້ ຖ້າເຮົາບໍ່ໄດ້ໃສ່ເກີບ ເຮົາກໍໄປບໍ່ໄດ້. ນ້ຳມັນຫຼາຍຕາມແຄມເຊລະນອງ. ໝູ່ບ້ານນີ້ສ່ວນຫຼາຍກະເຂົາເຈົ້າຮອດລະດູດັກແດ້ ເຂົາເຈົ້າກໍເກັບດັກແດ້ມາກິນມາທານ. ນີ້ ກິນໃບຂີ້ເຫຼັກທຸກຄົນ. ເດີນໄດ້ບໍ່? ເຈະເຕເດີນນະຮະ. ແຕ່ໃນເປີກີມະເລະເຢິງ ແຕ່ໃນເປີ ວຽດຄຸນເຊ ປະຈວດຄຸນເຊມະເລະເຢິງແຕ່ໃນ. ເອີ ອີຣູຢູ່ໄໝ? ເອົາເລາະໆ ໄປ. ມາທຸກຄົນ ບໍ່ມີຮອດກ້ອນຫີນເລີຍທຸກຄົນເອີຍ. ນ້ອງໆໄປອາບນ້ຳນີ້. ໂອ້ ທາງພຸ້ນເຂົາເຈົ້າໃສ່ໝອງ ເຫັນບໍ່ພີ່ນ້ອງ? ບັນຍາກາດຍາມແລງໆ ບໍ່ມີຮອດກ້ອນຫີນເນາະ. ເອີ ຕະເມົາ. ເອີ ນີ້ສາວອາຈອນຄົນງາມມາແລ້ວເດີຈ້າ. ນີ້ທຸກຄົນ ສາວຈອນກໍໄປອາບນ້ຳຄືກັນນະທຸກຄົນເດ້. ບັນຍາກາດຍາມແລງ ແຕ່ເວັນກໍຊິຕົກດິນ ເບິ່ງພີ່ນ້ອງ. ນາຍ ແມ່ນປຸຍາກີໄໝເນາະ? ມາມຸນເລາະແນມປາກກອງຄືນາຍ ແມ່ນປຸຍານາຍໄໝເນາະ? ເຊິ່ງໄປ ເຢາະ ນົກໄຂ່ເຕັມປາໄມ້ ເຄື່ອງໄມ້ນີ້. ນາຍ ປຸຍານາຍ ມຶງກົ້ນໂຕນໜ່ອຍ. ອັນນັ້ນຈະຖ່າຍ. ໂອ້ ສາວເຂດຊົນນະບົດນີ້ ເວລາໄປອາບນ້ຳນີ້ ກ້ອນຫີນນີ້ປະບໍ່ໄດ້ ຂັດແຂນຂາເດ້ທຸກຄົນ. ມີປີງບໍ່? ບໍ່ມີ ບໍ່ມີເນາະ. ມີແຕ່ປາເດ້ແຖວນີ້ເດ້. ຜູ້ສາວມີແຕ່ແຂ້ວງາມເດ້ທຸກຄົນ. ສາວຫຍັງຄົນໜຶ່ງນະ ສາວເຈີຍ? ຜູ້ໜຶ່ງນະ ສາວຫຍັງ ຜູ້ເຈົ້າວ່າຜູ້ນອນກັບເຈົ້ານະ? ລຳ ອີຫຼອດ ຍຳ ເອີ ສາວຍຳ ສາວຍຳບໍ່ມາເນາະ. ຍັງສອງຄົນ. ໂອ້ ຢ້ຽມເປີ້ນເກະໄໝ ຢູ່ບັງຮູເດ້ ຫາມິດເດ້. ຕາເວັນກະຊິຕົກດິນແດ່ທຸກຄົນເອີຍ ຜູ້ສາວກະຊິອາບນ້ຳ ດຳລົງຊີວິດບ້ານນອກບ້ານນາບ້ານເຮົາ ກະຄືແບບນີ້ລະທຸກຄົນ. ໂອ້ ຫຍັນຫຍັນເດີ. ວິນຈັກອາເຂເຮົາ ຈວນ ດົງປົວແທ່ນປະເຮີ້ຍ. ເອີ. ລົດຈັກກີ່ນາ ອັນນັ້ນແຫຼະເນາະ ໄດ້ລະ. ເອົາ ເອົາ. Cek mana nget dah dun oh. Nget pilih aka dah dek dah. ຮ້ອນຫຼາຍເນາະ ບ້ານເຮົາບໍ່ມີນ້ຳອາບ. ຍາມເດືອນ 4 ເດືອນ 5 ນ້ຳມັນກະຊິຫຼຸດລົງ ຫຼຸດລົງນະທຸກຄົນ. ຕາເວັນກະຊິຕົກດິນເບິ່ງທຸກຄົນ ເຫັນບໍ່? ຕົກດິນ. ມັນແຊບນະ ໂປະ ເຕົ້າມ່ວງກິນແຊບນະຕິເຮົາ. ກໍເປຍຕົວອັນແຊບນີ້ ກຳປົວ. ໂອ້ ຄັກ ຄັກ ໂຄ. ສະບາຍດີຄັບ ບ່າວບຸນຕາ ຄົນຫຼໍ່ ໄປຫຼິ້ນນຳສາວບ້ານໃດຄັບ? ສາວບ້ານທ່າເທເດີຄັບ ສາວບ້ານທ່າເທ ເປັນໝູ່ບ້ານຢູ່ກັບຕາມລິມເຊລະນອງ. ອັນນີ້ຄືເປັນຈຸດຜູ້ສາວອາບນ້ຳຢູ່ເຊລະນອງນະທຸກຄົນ. ທາງພຸ້ນເຂົາເຈົ້າໃສ່ມອງ ເຫັນບໍ່? ໄລ່ປາ ເຫັນບໍ່? ຕີຫຍັງເຂົາເອີ້ນ ຕີນ້ຳຢູ່ໄລ່ປາ ໃສ່ມອງ. ຜູ້ ມ່ວນຫຼາຍເລີຍ ມີປາຫຼາຍ. ຜູ້ສາວຍັງສອງຄົນຍັງບໍ່ທັນໄດ້ມາ ຍັງບໍ່ທັນໄດ້ມາ ໄປເຮັດງານ ໄປຮັບຈ້າງວັນໜຶ່ງ ວັນໜຶ່ງນະປະມານ 100 ກວ່າບາດນີ້ລະ. ໝົດກອງເທົ່າໄປສິບອະຢໍ ແມ່ເຕະ. ປານໃດເນຍ ສະອຸຍເຕະ ດັກແດ່ຈາ ປຸກສະອຸຍເຕະ ກັນເລີຍ ກັນລະໂປ້ ປິງມຸ້ຍໄນ ອໍ. ສົມມຸດວ່າເຄິ່ງກວາຍກູເຈັດ ຍາມເດີເມຍປືດເດ້ ຍາມເດີປືດລະ ເດີງບໍ່ໄດ້. ປາຍ ພາເປັນກີກູເຈັດເອງ ໂອເຄ. ມັນແປກຫຼາຍ ແຕ່ຄົນໝູ່ບ້ານນີ້ເຂົາເຈົ້າປາສາພຸ້ນ ພີ່ນ້ອງເຫັນບໍ່? ເປັນດົງໃຫຍ່ໆ ປາສາ ເວລາຄົນຈັກໄປຕ້ອງໄປສົ່ງຢູ່ປາສາເດີທຸກຄົນ. ບ່າວບຸນຕາ ສາວໂທບໍ່ສະບາຍບໍ່ຄັບ? ແມ່ນຄັບ ສາວໂທບໍ່ສະບາຍຊ່ວງນີ້ຄັບອ້າຍ ເພາະວ່ານ້ອງກະເປັນ ບໍ່ຄິດບໍ່ຝັນເລີຍວ່າຊິເກີດເລື່ອງກັບນ້ອງ. ນ້ອງຊ່ວງນີ້ກະບໍ່ສະບາຍເລີຍ ກິນເຂົ້າກະບໍ່ແຊບ. ເຈົ້າມີແຟນແລ້ວບໍ່ເຈົ້າ? ໂສດ. ໂສດຈັກເປີເຊັນເຈົ້າ? 100 ເລີຍເນາະ. ສາວບ້ານຕາເທມີແຕ່ຄົນໂສດໆເດີທຸກຄົນ. ສາວໂສດນີ້ໄປນຳກັນເດ້. ອັນນີ້ເປັນຄັ້ງແລກເລີຍ ບອມຕາກະອັບເດດວິຖີຊີວິດສາວບ້ານຕາເທຄົນງາມ. ປາ ເລິກບໍ່? ເລິກບໍ່ຢູ່ຫັ້ນບໍ່? ຕຣູ ໂອ້ຍ ພາສາວ່າເລິກແຮງເລີຍທຸກຄົນ. ໄນ ເອົາໄປໄນ ໄນ ຢ່າວິ. ເບິ່ງຜູ້ສາວເຈົ້າ ເນົາ. ແກ້ວ. ເຈົ້ານາຍດຽວ ມາເພ ມາເພ. ເບິ່ງຜູ້ສາວລອຍນ້ຳເດີທຸກຄົນ ມ່ວນຫຼາຍເລີຍທຸກຄົນ ເດັກຜູ້ສາວຫຼິ້ນນ້ຳ. ເບິ່ງສາວເຈີຍ ແຮງເລິກຂະໜາດເລີຍເນາະ ເມື່ອຍເດ້. ຜູ້ໃດບໍ່ເຄີຍລອຍນ້ຳນີ້ບໍ່ໄດ້ ອາບເລິກ ອາບຢູ່ບາງເລິກ. ອາບນ້ຳຢູ່ທີ່ໄຫນຄະ? ຢູ່ບ້ານເຮົາເດີຄະ ຢູ່ບ້ານຊົນນະບົດລາວ ບ້ານຕາເທເດີຄັບ. ຜູ້ສາວຫຼິ້ນນ້ຳຍາມແລງໆ ເປັນຕາມ່ວນຫຼາຍເດີທຸກຄົນ. ອາກາດມັນຮ້ອນຫຼາຍ. ກຸຍ ຈຸເດີຈ້າ. ຢາກອາບນ້ຳເດ້ຜູ້ສາວ ເອີ້ນ FC ນີ້ເດີ ອາບນຳກັນເດີເພິ່ນວ່າ. ຖ້າຜູ້ໃດຢາກອາບກໍມາອາບນຳກັນເດີ. ອັນນີ້ຄືເປັນຜູ້ສາວໂສດ. ແງດກໍດາກາລະ. ໂປຣຍບໍ່? ຫຼືບໍ່ ມຸດເງື ເປັນຕາມ່ວນເນາະ. ແມ່ນ ມ່ວນຫຼາຍເດ້ບ້ານເຮົາເດ້ ເຈົ້າດຳລົງຊີວິດ ເປັນຕາມ່ວນຫຼາຍເດ້ທຸກຄົນ. ຈຸເປາະຈຸໄນໄດ້ໄໝ? ຈຸເປາະຈຸໄນໄດ້. ປ້າ ນ້ອງໆອາບນ້ຳທຸກຄົນ ລອຍນ້ຳຫຼິ້ນນ້ຳ. ອັນນີ້ນ້ອງເດ້ ຜູ້ນ້ອງອັນນີ້ ເປັນຕາຮັກເນາະ. ແມ່ນ ຕາຮັກຫຼາຍເລີຍ. ອັນນີ້ສາວເຈີຍ ສາວເຈີຍ ສາວຮຽນ ສາວມ່ອນບໍ່? ສາວຈອນ ຈອນ ສາວຈອນນີ້ ສາວຈອນ ສາວເຈີຍ ສາວຮຽນ ສາວຮຽນ. ທາງພຸ້ນຄືສາວແກ້ວ ສາວແກ້ວອາບນ້ຳຜູ້ດຽວ. ເອົາ ວິວສວຍ ໜ້າໄປທ່ຽວຈັງເລີຍຄັບ. ແມ່ນຄັບ ມາທ່ຽວໄດ້ເດີຄັບ. ວິວທຳມະຊາດສຸດຍອດ ອຸດົມສົມບູນຫຼາຍ. ທາງພຸ້ນກໍແມ່ນທຸກຄົນ ທາງພຸ້ນກໍແມ່ນ ເຫັນບໍ່ ເຂົາເຈົ້າກໍດຳລົງຊີວິດ. ຄົນໄຫນຈອນຄັບ. ນີ້ ຜູ້ຫວີຜົມກໍຄືຄົນຈອນເດີ ຄົນຈອນນີ້. ໄໝ ນີ້ບໍ່ທຸກຄົນ ນ້ຳຈົນຂຸ່ນ ຜູ້ສາວຫຼິ້ນນ້ຳ. ມີແຕ່ຄົນໜ້າຮັກເດ້. ເຈົ້າເປັນເປີໜຶ່ງ ມື້ແກໂຍນເຫສົກ. ມ່ວນເນາະ ຫຼິ້ນນ້ຳເນາະ. ຢູ່ທາງພຸ້ນຈະເປັນເມືອງນອງທຸກຄົນ ເປັນເມືອງນອງ ເປັນປາຂະຍອງອອກຫຼາຍຢູ່ທາງ ເປັນແກ້ງພີ່ນ້ອງ ຢູ່ແກ້ງຄູນສີ. ເພາະວ່າໝູ່ບ້ານນີ້ກໍຄື ວິເຍຍເບິ່ນເຕະຂະຍອງບໍ່? ມັນບໍ່ຕົວະ ວັນແລະ ໂດຈຸດ ໂດຈຸດນີ້ຕົວະ. ອັນເລາະສະດາວເອັນ ໝູ່ກຸນຊີນະ ຕົວະສະດາວອັນນີ້ ຮີນະເບີນນີ້ ມື້ຕະເບີຕະ 300,000 ນະເບີນຈິ ຕົວະສະດາວ ປະມານ 7 ໂມງ 9 ໂມງນະຈູ. ໄປກະຍອງຈີກູມເຫາະ ຕາແມ່ກະຍອງຫັ້ນວ່າ. ກະຍອງນະ ກະຍອງມາງ່າຍກວ່າສາວ. ຕົວະເຕ້ ຕ້ອງປຣີລະ. ຄືຖ່າຍ ທຣຸມຜົວເອັນເດີ. ເວົ້າຢອກເນາະ ເບິ່ງສາວເຈີຍພີ່ນ້ອງ ເພິ່ນຫຼິ້ນນຳຜູ້ດຽວນີ້ ປາ ຊິໄລ່ເປັນປາເດ້. ບໍ່ໄດ້ເອີ້ນ FC ເລີຍບໍ່ ສາວເຈີຍອາບນ້ຳ? ເອີ້ນເລີຍແມ FC ອາບນ້ຳນຳກັນ. ໄປເດີ ມາເດີ ໄປ. ຈູເລີຍວ່າແອມໄມ ແອມໄມເກ ມອນ ມາເດີ ໄປຮັບ FC ມາເດີ FC ມາອາບນ້ຳນຳກັນ ເລີ່ມທັນເລີຍ. ໄປຊະ ໄປ ໄປ. ແລ້ວ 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 ສອງຄົນນີ້ເຮັດຫຍັງ? ເລກກູຈິດອາການີ້ ຕຸ້ຍ ຈິດອາກາ ອາກາກູຈິດ. ຂໍໂທດເດີທຸກຄົນ ເວົ້າພາສາບາງກອກເດີທຸກຄົນ ເພາະວ່າເຮົາກໍເວົ້າພາສາບາງກອກແດ່ກັບນ້ອງໆ. ນີ້ ຕອນນີ້ກໍຄືນ້ອງໆກໍອາບນ້ຳສຳເລັດແລ້ວທຸກຄົນ. ຊາວບ້ານມາອີກເດ້ ອີ່ແມ່ເພິ່ນກໍມາຫາລູກສາວ. ໂອ້ຍ ບໍ່ອາບ ບໍ່ອາບ ແມ່ເຖົ້າເອີຍ. ອີ່ແມ່ກໍໄປອາບນ້ຳຄືກັນເນາະ. ໂອ້ ຫຼາຍຄົນເລີຍກໍຈະມາອາບນ້ຳທຸກຄົນ. ທຸກຄົນ ນີ້ສາວແກ້ວ ສະບາຍດີສາວແກ້ວ. ສະບາຍດີ. ດົນແລ້ວເນາະ ບໍ່ໄດ້ເຫັນກັນເນາະ. ເອົາ ເຈົ້າຄືບໍ່ໄດ້ອາບນຳກັນກັບສາວເຈີຍ ສາວຮຽນ? ປົກກະຕິກໍອາບນ້ຳຢູ່ພຸ້ນ. ເອີ ກໍເລີຍລົງໄປອາບນ້ຳ ກໍເລີຍມາຫາຢູ່ນີ້ເນາະ. ໂດຍ. ເອີ ເຫັນ ເມື່ອຍວ່າ ຂ້ອຍຂີ້ຄຸຍ. ເອີ ເອົາ ເພິ່ນໃຈດີທຸກຄົນ ເພິ່ນກໍບໍ່ໄດ້ຂີ້ຄຸຍຫຼາຍ ເພິ່ນວ່າເຫັນບ່າວບຸນຕາມາຫາ ມາຢ້ຽມມາຢາມ ເພິ່ນກໍເລີຍມາຫາເລີຍທຸກຄົນ. ເຈົ້າໄປໃສມື້ນີ້ສາວແກ້ວ ຄືບໍ່ເຫັນຢູ່ເຮືອນເຈົ້າ? ເສຍຫຍ້າ. ເສຍຫຍ້າໄປຮັບຈ້າງບໍ່? ໂດຍ. ວັນໜຶ່ງເທົ່າໃດ? ແສນ. 100,000 ກີບ. ໂດຍ. ໂອ້ ເອົາ ບ້ານເຮົາກໍບໍ່ໄດ້ໄປເຮັດ ຮັບຈ້າງກໍບໍ່ໄດ້ເງິນເນາະ. ຫຍັງ ດັກແດ້ບໍ່? ຍັງຫຼາຍຢູ່ເດ້ ດັກແດ້ເດ້ ສາວເຈີຍ. ນີ້ທຸກຄົນ ວິຖີຊີວິດຊາວລາວບ້ານທ່າເທເດ້ທຸກຄົນ. ເປັນຈັ່ງໃດ ນ້ຳທີ່ເຈົ້າອາບຕອນນັ້ນ ເຈົ້າກໍບໍ່ໄດ້ໄປອາບຫຼືບໍ່ ສາວແກ້ວ? ບໍ່. ອໍ ຕອນນັ້ນປາຫຼາຍເດ້ ນ້ຳນັ້ນເດ້. ຕອນນັ້ນ FC ຄິດຮອດເຈົ້າຫຼາຍໆເລີຍ ຕອນເຈົ້າໄປເຮັດງານຢູ່ສະຫວັນ. ມາແຕ່ສະຫວັນແລ້ວກໍເອົາຜົວເລີຍ. ເອີ ມາແຕ່ສະຫວັນແລ້ວເອົາຜົວ. ໂດຍ. ຕອນນີ້ກໍຍັງເອົາຜົວຢູ່ບໍ່? ປະກັນແລ້ວ. ເລີກແລ້ວ. ໂດຍ. ເອີ ເປັນຫຍັງຄືເລີກນ້ອງ? ແບບລາວໄປຫາງານເຮັດຢູ່ແຂວງຄຳມ່ວນເດ້. ອໍ ຫຼັງຈາກນັ້ນບໍ່ໄດ້ກັບບ້ານເລີຍ? ໂດຍ. ເອີ ເຈົ້າເຮັດວຽກຜູ້ດຽວ. ອໍ ຢູ່ນຳກັນບໍ່ໄດ້ເນາະ. ຂະໜາດຂ້ອຍຍັງຖືພາ ລາວກໍຍັງປະໄດ້. ໂອ້ ສະແດງວ່າຜົວບໍ່ມັກເນາະ ໃນນັ້ນເນາະ. ໂດຍ ແມ່ນ. ອໍ ເອົາ ອັນນີ້ຄືນ້ອງສາວແກ້ວເດີທຸກຄົນເອີຍ. ເປັນຈັ່ງໃດ ຂາຍເຄື່ອງມື້ນັ້ນຂາຍດີຢູ່ບໍ່ ສາວເຈີຍກັບສາວແກ້ວ? ຂາຍດີ. ຂາຍດີ ດີຢູ່ເນາະ. ເຂົາລັກແດ່. ເຂົາລັກອີກ. ເປັນຫຍັງຄືເຂົາລັກ? ຢ້ານນ້ອງນອນ ບໍ່ ນອນຫຼັບບໍ່? ແບບວ່າເຂົາສັ່ງຕຳບັກຫຸ່ງເດ້. ເອີ ຂ້ອຍກໍບໍ່ເບິ່ງບ່ອນອັນນັ້ນ ໝາກກ້ຽງ. ເອີ ກິນ. ເອີ ເດັກນ້ອຍກໍລັກ ລັກເອົາເລີຍ. ບໍ່ໄດ້ເອົາຄືນບໍ່? ບໍ່ ບໍ່ກ້າ. ພີ່ນ້ອງ ນ້ອງໆກະຫາເງິນຫາຄຳຂາຍເຄື່ອງ ເຂົາເຈົ້າລັກກໍບໍ່ກ້າເອົາຄືນ. ເຈົ້າຊິເມືອບໍ່ ສາວແກ້ວ? ໂດຍ. ບາຍບາຍນີ້ເດີ. ໂດຍ ບາຍບາຍ. ບາຍບາຍ ຈັກໜ້ອຍອ້າຍມາຫາເດີ. ໂດຍ. ເອົາທຸກຄົນ ອັນນີ້ກໍຄືວັນທີ 11 ນ້ອງໆສອງຄົນ ອັບເດດວິຖີຊີວິດສາວລາວເຜົ່າມັງກອງ ໝູ່ບ້ານຕາເທທຸກຄົນ. ສາວເຈີຍ ສາວຮຽນ ບາຍບາຍ FC ແດ່ ບາຍບາຍ ໂອກາດໜ້າເຈີກັນໃໝ່ເນາະ. ນີ້ທຸກຄົນ ອັນນີ້ເປັນສາວຮຽນ ສາວເຈີຍ ພີ່ນ້ອງ ເປັນສອງເອື້ອຍນ້ອງທຸກຄົນ. ບອມຕາກະໄດ້ວິຖີຊີວິດສາວລາວ ຈັ່ງໃດບອມຕາກະຊິປິດຄລິບໄວ້ສ່ຳນີ້ກ່ອນທຸກຄົນເດີ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລກົດແຊເດີທຸກຄົນເດີ. ບອມຕາກະອັບເດດວິຖີຊີວິດສາວລາວໝູ່ບ້ານຕາເທ. ສາວລາວຄືນີ້ໜ້າຮັກຫຼາຍພີ່ນ້ອງ ໃຈດີ ອີ່ພໍ່ອີ່ແມ່ ເວລາເຮົາໄປຢ້ຽມໄປຢາມເຂົາເຈົ້າກະຕ້ອນຮັບເປັນຢ່າງດີພີ່ນ້ອງ. ຂະໜາດບອມຕາກະຊິກັບເຮືອນກັບຊານ ເຂົາເຈົ້າຕ້ອງເອີ້ນກິນເຂົ້າກິນນ້ຳທຸກຄົນເດີ. ມື້ນີ້ກະຄັ້ງແລກເລີຍທຸກຄົນ ອັບເດດວິຖີຊີວິດສາວລາວໝູ່ບ້ານນີ້ເດ້ ເຂົາເຈົ້າດຳລົງຊີວິດອາບນ້ຳອາບໃນຕາມຫ້ວຍຕາມຮ່ອງພີ່ນ້ອງ ແບບໝູ່ບ້ານທີ່ນອກທີ່ສຸດກັບຕົວເມືອງທຸກຄົນ. ເອົ້າ ຄລິບໜ້າພົບກັນໃໝ່ທຸກຄົນ ຂໍກ່າວຄຳວ່າສະບາຍດີຄັບ.